ສະບາຍດີ, ມື້ນີ້ຊິພາໄປເລາະສວນອາຫວາຍ. ອັນນີ້ແມ່ນບ່ອນງົວ ເອົາຫຍ້າມາໃຫ້ງົວກິນບ່ອນນີ້ເນາະ. ແຕ່ວ່າກ່ອນຊິໄດ້ຫຍ້າມນີ້ ຜູ້ນີ້ໄດ້ໄປຕັດຫຍ້ານະ. ແລ້ວຊິພາໄປເບິ່ງສວນຫຍ້າ ລາວຈະເຮັດເປັນລັອກເປັນລັອກໄວ້ນະ ແຕ່ລະບ່ອນນັ້ນ ມີຫຍ້າລຸດສີເດ້ນະ. ອັນນີ້ແມ່ນຫຍ້າລຸດສີນີ້ ຫຍ້າລຸດສີນີ້ລັອກໜຶ່ງ ແຄມໜອງປາບະເຫິງ ໃນຫຍ້າຫວ່ານອິດສະຣາເອວເນາະ. ຫຍ້າຫວ່ານອິດສະຣາເອວກໍຢູ່ລັອກໜຶ່ງເນາະ ເຮັດເປັນລັອກໄປ ແລ້ວຫຼັງຈາກນັ້ນກໍຕັດໃຫ້ມັນກິນ. ອັນນີ້ແມ່ນກຳລັງງາມເລີຍ ຍັງບໍ່ໄດ້ຕັດເທື່ອ. ມຸງໂນ້ນຕັດໄປເທື່ອໜຶ່ງແລ້ວ. ແລ້ວຕໍ່ໄປແມ່ນຫຍ້າສູງ ຫຍ້າປ່ອງອ້ອຍນະ ນີ້ ແລ້ວກໍຕັດໄປໃຫ້ ຕັດແລ້ວກໍມັດໄປ. ນີ້ແມ່ນເລີ່ມຕັດແລ້ວນີ້ ລັອກໜຶ່ງກໍປະມານໄລ່ໜຶ່ງ ລັອກໜຶ່ງລາວເຮັດນະ ຫຼືວ່າເຄິ່ງໄລ່ນີ້ແຫຼະ. ແລ້ວກໍມາມັດເປັນມັດ ເປັນມັດໃຫ້ນີ້. ອັນນີ້ແມ່ນມັດເນາະ ມັດແລ້ວກະແບກແລ້ວເອົາໄປເດີ່ນພຸ້ນເນາະ ເອົາໄປໃຫ້ງົວກິນຢູ່ເດີ່ນພຸ້ນແດ່ເນາະ. ແລ້ວຢູ່ເດີ່ນຂ້າງເມືອງນັ້ນກະມີລັອກນ້ອຍຕື່ມລັອກໜຶ່ງນະ. ນີ້ລັອກນີ້ເນາະ ນີ້ແມ່ນຫຍ້າຫວ່ານຄືກັນ ຫຍ້າເຕ້ຍນັ້ນນະ ຫຍ້າຫວ່ານອິດສະຣາເອວນະ ແຕ່ວ່າຢູ່ຄົນລະບ່ອນ. ຫຼັງຈາກຕັດແລ້ວ ແລ້ວກະແບກມາໄວ້ນີ້ ມາໄວ້ແລ້ວໆ ຂົນໄປ ເຮັດແບກກໍບໍ່ໃຫ້ເຮັດໃຫຍ່ຫຼາຍ ກັນນັ້ນເຮົາຍົກມັນໜັກ ເຮົາດີຍົກ ເຮົາດີແບກ. ມື້ໜຶ່ງໃຫ້ກິນປະມານ 10 ມັດນະ ເພາະວ່າລາວງົວລາວມີປະມານ 10 ປາຍໂຕ 13 14 ໂຕນີ້ແຫຼະ. ແຕ່ກີ້ກໍອຶດນະ ປູກຫຍ້ານີ້ ງົວກໍໄຂ່ຂຶ້ນມາແດ່ ກໍຕຸ້ຍຂຶ້ນມາແດ່ເນາະ ໄປ. ຂົນໄປໂຍນໄວ້ແຈຫ່ວງແຄມທາງ ກໍຫຼຸດຂຶ້ນມາໃສ່ເອົາ. ແຕ່ລະເສົາຕ້ອງໄດ້ເຮັດແບບນີ້ຫົກເສົາ. ບາດນີ້ມາເດີ່ນນີ້ ບາດນີ້ເດີ່ນທີ່ເອົາຫຍ້າມາໄວ້ນີ້ນະ ບ່ອນໃຫ້ງົວຫຼິ້ນນີ້. ສ່ວນງົວແມ່ນຢູ່ລັອກລຸ່ມພຸ້ນເນາະ. ນີ້ແມ່ນງົວລາວກຽມຊິເອົາຂຶ້ນມາກິນຫຍ້າໄວ້ບ່ອນກ່ຽວຂຶ້ນມານີ້ເນາະ ຢູ່ກອງຕົ້ນຊາ ປະມານນີ້. ນີ້ ອັນນີ້ກໍລັອກໜຶ່ງ. ອັນນີ້ແມ່ນຫົວໃສ່ໄຟລ້ອມກ່ອນນະ ມີອັນພະຍາງຢູ່ຫັ້ນນະ ເວລາເຮົາບໍ່ຢູ່ຫັ້ນນະ ຄີບໄຟໄວ້. ພູມປັນຍາຊາວບ້ານນີ້ນະເນາະ ເອົາໄປເຮີມກະອອກມາ ແມ່ນດອກຫາກິນຍາກ. ຕຳຕານນີ້ຢ້ານງົວ ຢ້ານງົວມາຫານະ. ໄປບັດນີ້ ອັນຕານຊາເນີຍຂຶ້ນໄປເທິງ ໄປເບິ່ງບ່ອນອັນຊິເອົາຫຍ້າມາໃຫ້ງົວກິນເນາະ. ເພິ່ນຕັດຫຍ້າກອງໄວ້ພຸ້ນ ນຳມາເລີຍ. ຕອນຂ້າງເບື້ອງຂວານີ້ກໍແມ່ນອັນນັ້ນ ແມ່ນຫຍ້າສູງ ຫຍ້າປ່ອງອ້ອຍນະ ຄືກັນນະເນາະ. ອັນນີ້ສະມາຊິກມາທ່ຽວສວນນີ້ນະ ນີ້ມາຮອດເຮັດແລ້ວຫຍ້ານະ. ອັນນີ້ເຮົາກໍມາຝັກເປັນທ່ອນເປັນທ່ອນ ຕັດເປັນທ່ອນເປັນທ່ອນເປັນທ່ອນ ຍາວຄາຄືບຄືບປາຍ ປະມານ 20 ເຊັນນີ້ ຈຳນວນນີ້ນີ້ນະ ເລີຍເຮັດເປັນກອງ ກອງໄວ້ ແລ້ວກະໃຫ້ງົວກິນ. ຫຼັງຈາກກິນແລ້ວກໍປ່ອຍ ແຕ່ລະທິດກໍປ່ອຍເປັນລັອກ ຫຼືວ່າ ເຮັດເປັນກອງໄວ້ຊີ້ ຕັດເປັນກອງ ເປັນກອງໄວ້ ແລ້ວກະນີ້ ງົວກໍມັກກິນ. ບາງເທື່ອຄັນຕັດເນາະ ກໍປ່ອຍໃຫ້ກິນເປັນລັອກເນາະ. ອັນນັ້ນລັອກນີ້ໝົດແລ້ວກໍປ່ອຍໃສ່ລັອກໃໝ່ເນາະ. ມາລະ ເລີ່ມມາລະງົວ ນີ້ ເລີ່ມມາແລ້ວ ຂຶ້ນມາກິນຢູ່ນີ້. ຫຼັງຈາກກິນນີ້ແລ້ວມັນກໍລົງໄປບ່ອນເກົ່າ ບ່ອນເຮົາເບິ່ງ ຕົ້ນຊຳຊາ ກອງຕົ້ນຊຳຊາພຸ້ນນະ. ງາມຢູ່ງົວປີນີ້ ເພາະວ່າຫຍ້າພຽງພໍແດ່ ຝົນກໍຕົກຫຼາຍແດ່ ສະເພາະປີນີ້ນະ. ຈັກໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂຕ.